ເປັນສະຖານທີ່ທ່ອງທ່ຽວໜຶ່ງທີ່ໜ້າສົນໃຈສຳລັບເດັກໆ ນ້ອງໆ ທີ່ມັກດິສນີເນາະ. ທີ່ຈິງມີຢູ່ຫຼາຍປະເທດ ແຕ່ວ່າຢູ່ຊຽງໄຮ້ນີ້ກໍເປັນອີກຈຸດໜຶ່ງທີ່ໜ້າສົນໃຈມາທ່ຽວມາຊົມເຊັ່ນດຽວກັນ. ເປົ້າໝາຍທີ່ເຮົາຈະມາຄືຂີ່ລົດຈັກຄວາມໄວສູງ. ໂອ້ ພາຍຫຼັງຂີ່ແລ້ວ ມັນສຸດຍອດອີ່ຫຼີ. ນີ້ກໍເປັນກິດຈະກຳໜຶ່ງທີ່ໜ້າສົນໃຈເນາະ Pirates of the Caribbean. ໂອ້ໂຫ ມັນສະເທືອນຂະໜາດນີ້ເລີຍຫວາ? ເມື່ອກີ້ແຈັກ ສະປາໂຣ ພາໄປມະຫາສະໝຸດ ເປັນຈັ່ງໃດໄປເມື່ອກີ້ນີ້? ເບິ່ງມາແລ້ວບໍ່? ເບິ່ງມາແລ້ວ ຄັກໆ ເລີຍວ່າສຸດຍອດນະ ສະຖານ ທີ່ທຸກບ່ອນຄັກ. ໂອ້ໂຫ ບອກເລີຍວ່າຂີ່ລົດໄຟພິດສະດານນີ້ກໍສຸດຍອດຄືກັນເນາະ. ໂອ້ຍ ຂີ່ ອັນນີ້ເຂົາບໍ່ແນ່ໃຈວ່າເອີ້ນວ່າອີ່ຫຍັງເນາະ ມັນຄືເປັນລົດ ຍັງໂຕສັ່ນບໍ່ດີບາດນີ້. ໂອ້ໂຫ ສຸດຍອດ ໜ້າຕື່ນເຕັ້ນ ແລ້ວກໍເປັນສິ່ງທີ່ເອີ້ນວ່າທ້າທາຍ ແລະ ຜະຈົນໄພອີກຢ່າງໜຶ່ງເນາະ. ແຕ່ວ່າບໍ່ຈັກຊິບັນຍາຍແນວໃດ ຄວາມຮູ້ສຶກໃນຕອນຂີ່ຂຶ້ນ ແລ້ວກໍຖອຍຫຼັງປານໃຈຊິຂາດເລີຍ. ຊຽງໄຮ້ດິສນີແລນ ເປັນສະຖານທີ່ທ່ອງທ່ຽວທີ່ໜ້າສົນໃຈອີກສະຖານທີ່ໜຶ່ງຢູ່ນະຄອນຊຽງໄຮ້. ພວກເຮົາໄດ້ມາສຳຜັດ ໄດ້ມາຫຼິ້ນ ໄດ້ມາທ່ຽວທີ່ນີ້ກໍຮູ້ສຶກປະທັບໃຈ. ມີຫຼາຍໆກິດຈະກຳໃຫ້ໄດ້ສຳຜັດ ໃຫ້ຫຼິ້ນເນາະ ແຕ່ວ່າພວກເຮົາມີເວລາມື້ໜຶ່ງເຕັມໆ ທີ່ເລາະທ່ຽວ ແລ້ວກໍເຮັດກິດຈະກຳຕ່າງໆຢູ່ທີ່ນີ້. ສ່ວນຂ້າພະເຈົ້າເອງໃຊ້ເວລາເບິດມື້ໄດ້ສຳຜັດພຽງແຕ່ຫົກກິດຈະກຳເທົ່ານັ້ນນະ ເຊິ່ງກິດຈະກຳທີ່ຂ້າພະເຈົ້າເລືອກເປັນກິດຈະກຳທີ່ໜ້າຕື່ນເຕັ້ນທີ່ສຸດ ແລ້ວກໍເປັນກິດຈະກຳທີ່ທ້າທາຍ ກິດຈະກຳທີ່ຜະຈົນໄພ ທີ່ຕົວເອງບໍ່ເຄີຍສຳຜັດ ຫຼືວ່າບໍ່ເຄີຍເຮັດມາກ່ອນ. ໄດ້ມາສຳຜັດໃນຄັ້ງນີ້ກໍຖືວ່າມີຄວາມປະທັບໃຈ ແລະ ກໍຕື່ນເຕັ້ນຫຼາຍ. ທ່ານໃດທີ່ຈະມາທ່ຽວຊຽງໄຮ້ ຫຼືວ່າຄິດບໍ່ອອກວ່າຈະໄປທ່ຽວໃສ ກໍລອງມາສຳຜັດດ້ວຍຕົວທ່ານເອງ. ຊຽງໄຮ້ດິສນີແລນເປັນທາງເລືອກ ຫຼືວ່າເປັນສະຖານທີ່ທ່ອງທ່ຽວທີ່ໜ້າສົນໃຈທີ່ສຸດອີກສະຖານທີ່ໜຶ່ງເນາະ. ຢ່າລືມພາຄອບພາຄົວ ພາພໍ່ແມ່ ພາລູກ ພາຄົນທີ່ທ່ານຮັກມາສຳຜັດດ້ວຍຕົວທ່ານເອງ ແລ້ວທ່ານຈະຮູ້ວ່າທີ່ນີ້ບໍ່ທຳມະດາແນ່ນອນ. ຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ສະບາຍດີ.